ມີ 20 ບາດ. 20 ບາດ ແບບນີ້ເນາະ. ແລ້ວກໍປັກໃສ່ ເຜີຍແຜ່ສາສະໜາບໍ່ຜິດບໍ່ເນາະ ພີ່ນ້ອງເນາະ? ເຜີຍແຜ່ສາສະໜາພຸດໃຫ້ນ້ອງເພິ່ນ. ເຮົາບໍ່ໄດ້ແຜ່ ເຮົາບໍ່ໄດ້ແຜ່ ເຮົາບໍ່ໄດ້ຊັກຊວນ ເຮົາບໍ່ໄດ້ຊັກຊວນ ເຮົາໃຫ້ເບິ່ງຊື່ເນາະ. ແມ່ນ ເປັນຕົວຢ່າງ. ເຮົາບໍ່ໄດ້ບັງຄັບ ເຮົາບໍ່ໄດ້ຊັກຊວນວ່າໃຫ້ຕ້ອງເຂົ້າສາສະໜາພຸດນຳເຮົາເດີ. ແບບນີ້ເນາະ ແລ້ວເຮົາກໍອະທິຖານເນາະ. ເພາະນ້ອງຄົງບໍ່ເຄີຍເຫັນ ບໍ່ເຄີຍເຫັນ ສຽບແບບນີ້ ນີ້ພີ່ນ້ອງເອີຍເນາະ ແລ້ວກໍນີ້ເນາະ ແລ້ວກໍນີ້ເນາະ ນີ້ມາອຸ້ມບາດນີ້ ຖ່າຍຮູບ ນີ້ແຫຼະບາດນີ້ເນາະ ຖ່າຍຮູບເອົາ ແຄບ ແຄບໜ້າຈໍ ມາ ລຸ້ນຜູ້ໂຊກດີ ຄິດຢາກໄດ້ເອງນີ້. ກູ ເຫັນເຮົາຊື້ຕູ້ເຢັນບໍ່? ໂອ້ ເພິ່ນຊັ້ນນະ ເພິ່ນໜູເຫີມນີ້ ຕູ້ເຢັນໜ້ອຍໜຶ່ງ. ລາວວ່າຊິເດີນທາງມື້ອື່ນ. ຜ່ານ ຢ້ານແມ່ນໄດ້ ຂ້ອຍ ໂອ້ຍ ດີໃຈໄດ້ ໄດ້ຕູ້ເຢັນ. ໂຄໂລໄປໂຄໂລມາຢູ່. ຂ້ອຍກໍເຫັນຢູ່ແລ້ວວ່າຕູ້ເນາະ. ໂອ້ຍ ເບິດພື້ນ ເຫັນຢູ່. ສະຫຼອງເຮົາ ເອົາ ສະຫຼອງ ເຢ້ ເຮີ້ຍ ເຮີ້ຍ ຕູ້ເຢັນ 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 ເຮີ້ຍ ຕູ້ເຢັນ ຕູ້ເຢັນ ຕູ້ເຢັນ. ຕຳໜໍ່ໄມ້ສົ້ມ ຕຳໜໍ່ໄມ້ສົ້ມ. ອຸ້ຍ ອາຫານເພິ່ນແຕ່ລະມື້ພີ່ນ້ອງເອີຍເນາະ. ໂອ້ ມັນຄືດັງຄັກແທ້ເນາະພວກເຈົ້າ. ຂ້ອຍນຶກວ່າອັນກະດົງງົວ. ໂອ້ ອໍ ອັນນີ້ເຂົ້າທ່ຽງບໍ່? ໂດຍ. ອາດຈະເຮັດວຽກເມື່ອຍໆ ໄປຊື້ຫໍ່ສົ້ມກິນນີ້ວ່າໝົດແລ້ວ ບໍ່ມີ. ອໍ ໄປຕຳໜໍ່ໄມ້ສົ້ມກິນ. ເນາະ ບໍ່ເຄີຍແບບຊີ້ ອຸ້ມແບບນີ້ເດ ມັນຊິບໍ່ຜິດຮີດເພິ່ນບໍ່ຊັ້ນນີ້? ບໍ່ເປັນຫຍັງ ບໍ່ເປັນຫຍັງ. ເນາະ ຕ້ອງຖາມເພິ່ນໄດ໋ນີ້. ຢ້ານຮີດນ້ອງເພິ່ນ ຮີດ ຖືຮີດຫຍັງ? ຖື ຖືກະຊານີ້. ໂອ້ ຖືຜີ ອໍ ຖືຮີດຜີ ເວົ້າງ່າຍນຳພໍ່ນຳແມ່ເນາະ. ບໍ່ເປັນຫຍັງລະຫວາເນາະ. ບໍ່ເປັນຫຍັງ ຄືເຮົາບໍ່ໄດ້ເຂົ້າວັດເດ້. ເຂົ້າວັດກໍບໍ່ເປັນຫຍັງ. ເຂົ້າໄດ້ເນາະ. ໄດ້. ເອົາວັນທີ 1 ເດີຊະເດີ. ເອົາ ຈະແຈ້ງນຳເລີຍເດີຊະເນາະ. ວັນທີ 1 ເດີ. ແຈ້ງຂ່າວບຸນນ້ອງເພິ່ນເລີຍ. ຂ່າວບຸນເລີຍ ວັນທີ 1. ມາເປັນໜຶ່ງ ກໍຖວາຍປະມານ 8 9 ໂມງ. ບ່າວອຸ່ນບອກກັບຫຼານໆ ເຈົ້າໄດ້ຫຼານວ່າໄປເນາະ ແຕ່ຍັງຊິເຈົ້າດູໄປບໍ່ ຖ້າໄປກໍດີແລ້ວພີ່ນ້ອງເນາະ ໄປ ປະມານ 8 9 ໂມງ ໄດ້ບຸນໄດ້ກຸສົນນຳກັນແລ້ວຊະເນາະ. ນີ້ທາງບ່າວຊຽງເພິ່ນນຳຂະບວນນັ້ນ ເພິ່ນເອີ້ນຕົ້ນຜ້າປ່າເນາະ ປ່າສາມັກຄີ. ໂອ້ ຮ່ວມນຳກັນ ທັງວ່າໃຜຢາກເປັນເຈົ້າພາບແບບ ຮ່ວມກັນ ສ່ວນໂຕເລີຍກໍໄດ້ ຍັງມີຫຼາຍຕົວນີ້ນະ. ໂອ້ ແບບຜູ້ດຽວເລີຍກໍໄດ້. ໄດ້ ເອົາໄປກັບບ່າວບຸນເອົາມາສາມຕົ້ນເດີ. ອໍ ເຊັ່ນວ່າມານີ້ນະ. ອັນນີ້ສາມຕົ້ນນີ້ສະເພາະທີມງານເຮົາ ແບບວ່າພາກັນ ພາກັນສຽບໃສ່ຜູ້ຕາມກຳລັງ ໃສ່ກັນ ບໍ່ໄດ້ກໍແລ້ວແຕ່ຫັ້ນນະ ແຕ່ວ່າທັງນີ້ເອັຟຊີເພິ່ນຢາກການຕ່າງຫາກກໍມີຫຼາຍຢູ່. ມີຫຼາຍຢູ່ໃນວັດເພິ່ນເນາະ. ວັນທີເທົ່າໃດບ່າວຊຽງ? ວັນທີ 28 ນີ້ຕົກແຕ່ງປະດັບປະດາ. ແລ້ວວັນທີ 1 ເດືອນ 3 ນີ້ແມ່ນທອດຖວາຍປະມານ 9 ໂມງເຖິງ 10 ໂມງ ເລີ່ມແຫ່ຂະບວນຕັ້ງແຕ່ໜ້າປະຕູໂຂງ. ເປັນງານພິທີຫຍັງອັນນີ້? ງານ ອັນຫຼັກໆເລີຍກໍແມ່ນງານລັດຕະນາພິເສກ ລົດນ້ຳຂອງທາງພະອາຈານ. ໂອ້ ເປັນແບບ ເຈົ້າອາວາດ ແບບວ່າເພິ່ນເລື່ອນຊັ້ນບໍ່? ເລື່ອນຊັ້ນ. ເວົ້າຄືຕຳແໜ່ງທະຫານຕຳຫຼວດນີ້ກໍເລື່ອນຊັ້ນເນາະ. ໂດຍ ແລ້ວພີ່ນ້ອງລົດນ້ຳ ແລ້ວກໍພໍດີພ່ວງມາບຸນຈາກທາງສັດທາບາດນີ້. ສັດທາທາງເອື້ອຍຈັນເພັງ ພົມພັກດີ ຢູ່ຕ່າງປະເທດ. ທາງເອື້ອຍເພິ່ນໄດ້ຮັບໄດ້ຊົມ ຫອກອັນກອງເພນນະມັນຂາດ. ໂອ້ ທາງເອື້ອຍເພິ່ນກໍເລີຍຢາກເປັນເຈົ້າພາບ ເຈົ້າພາບຖວາຍໃຫ້ທາງວັດ ພວງນີ້ແຫຼະ ກໍໄດ້ພ່ວງນຳກັນເລີຍບາດນີ້. ເຈົ້ານຳສົ່ງມາວັນທີ 28 ນຳສົ່ງມາວັນທີ 28 ກໍເລີຍທາງຍ່າເພິ່ນກໍໄດ້ໃຫ້ຈັດເປັນຂະບວນ ຜ້າປ່າ ຜ້າປ່ານຳກັນເລີຍ. ໂທ້ ວ່າສາມັກຄີນຳກັນເລີຍ. ໄປນຳກັນເດີຊະນ້ອງ ນຳກັນເນາະ. ເນາະ ເຄີຍເຂົ້າວັດຢູ່ບໍ່? ບໍ່ເຄີຍ. ອໍ ເຄີຍໄປແຕ່ງານບຸນງານສິນເນາະ. ໂອ້ຍ ງານບຸນກໍບໍ່ເຄີຍ. ບໍ່ເຄີຍໄປ. ເອົ້າ ອ້າວ ຊິບໍ່ຜິດບໍ່ຊະ? ບໍ່ຜິດ. ເວົ້າງ່າຍໆ ນ້ອງເພິ່ນເປັນຄົນແບບບ້ານໆເນາະ ບ້ານໆ ຢູ່ນຳຮົ້ວນຳສວນນະ. ເອົາ ມາແລ້ວເນາະ ກະວັນທີ 1 ເນາະ. ແຕ່ວ່າໄປບໍ່ຮອດຈອດບໍ່ເຖິງ ທີມງານມາຮອດຮັບກໍໄດ້. ໄປນຳກັນກັບທາງນ້ອງໆເພິ່ນ. ໂອ້ ບຸນຮອດຈອດເຖິງເດ້ ຊະມື້ນີ້ເນາະ ບຸນມາຮອດບ້ານເລີຍນ້ອງເອີຍເນາະ. ບໍ່ເຄີຍທຳບຸນກໍຊິຊວນທຳແລ້ວບາດນີ້ເນາະ. ປະສົບການໃໝ່. ທາງໃໝ່ຢູ່ທີ່ເຮືອນແຕ່ຊານຫຼາຍເນາະ ເຂົ້າວັດເຂົ້າວາກໍ ດີໜ້ອຍໜຶ່ງໄດ໋. ເອີ ຕົວພວງເນາະ. ໃສ່ເບິ່ງ ຂ້ອຍໄດ້ມາແລ້ວກໍຂ້ອຍກໍຊິເຈີມໃຫ້ເພິ່ນ ເລີມໃຫ້ເພິ່ນແລ້ວ ໄດ້ໂຈມລົງມາດຽວນີ້. ເອົາທາງບ່າວໄລ ຂໍອະນຸຍາດແດ່ ແລະວ່າຕອນແລກວ່າຍັງບໍ່ໄດ້ຕັ້ງກົດດອກ ຄືຊິໄປຢູ່ເຮືອນພຸ້ນນະ. ເດີ ກ່ອນເດີພີ່ນ້ອງເອີຍ. ໂອ້ ໂຊດໃສ່ກ່ອນເລີຍບໍ່? ເອົາໃສ່ແລ້ວແຫຼະເນາະ ມັນໄດ້ມາຮອດຈອດເຖິງແລ້ວ. ໂອ້ ກ່ອນໃສ່ຕາມກຳລັງຊື່. ຢູ່ເຮືອນລົງເຮືອນໃສ່ອີກໄດ໋. ແມ່ນ ແລ້ວກໍ ກໍຈັ່ງວ່າກັນອີກ ຈັ່ງວ່າກັນອີກວ່າເນາະ ເຮັດພິທີຢູ່ພຸ້ນອີກ. ອັນດຽວກັນນະວ່າ ອັນນີ້ກໍໄດ້ມານີ້ເດ້ ວ່າເຮົາກໍເນາະ ຊິເບິ່ງ ຊິໃຫ້ນ້ອງເພິ່ນເບິ່ງຫັ້ນນະເນາະ. ເບິ່ງ ຍົກຕົວຢ່າງໃຫ້ທາງນ້ອງ ຊິເຮັດໃຫ້ນ້ອງເພິ່ນແບບຢ່າງ ວ່າການທຳບຸນມັນເປັນແບບໃດ ມັນກໍບໍ່ໄດ້ຍາກເນາະ. ເອົາ ກ່ອນອື່ນທັກທາຍສະບາຍດີເດີເນາະ. ນີ້ແຫຼະພີ່ນ້ອງເອີຍເນາະ. ດຽວສາມອັນກໍສາມ ເພິ່ນເອີ້ນສາມຫຍັງອັນນີ້? ສາມ ສາມ ອັນຫຍັງເກາະຍາວດອກນະ ປາງບໍ່? ແມ່ນປາງບໍ່? ບໍ່ແມ່ນ ຕອນທີແລກບໍ່ຕົ້ນຜ້າປ່າບໍ່ແມ່ນ ສາມຕົ້ນ ໂກດບໍ່ ຄືຫຍັງຈັກຢ່າງນັ້ນແຫຼະ ເບິ່ງເດີ ສາມໂກດ ສາມໂກດ ບ້ານໂກດນີ້ແຫຼະ ພີ່ນ້ອງເອີຍ ໂກດເງິນໂກດຄຳ ໂກດເງິນ ນີ້ໂກດເງິນ ໂກດຄຳ ໂກດທອງ ພີ່ນ້ອງ ມີສາມໂກດເນາະ. ມາເຊີພີ່ນ້ອງເອີຍ ນີ້ເດີນ້ອງເນາະ ເຈົ້າບໍ່ເຄີຍຈັກເທື່ອແມ່ນບໍ່? ນີ້ຊິອັນສຽບໃຫ້ເບິ່ງ ມີອີກບາດ ແບບນີ້ເນາະ ແລ້ວກໍປັກໃສ່ ເຜີຍແຜ່ສາສະໜາບໍ່ຜິດບໍ່ເນາະ ພີ່ນ້ອງເນາະ. ເຜີຍແຜ່ສາສະໜາພຸດໃຫ້ນ້ອງເພິ່ນ ເຮົາບໍ່ໄດ້ແຜ່ ເຮົາບໍ່ໄດ້ຊັກຊວນ ເຮົາບໍ່ໄດ້ຊັກຊວນ ເຮົາໃຫ້ເບິ່ງຊື່ເນາະ ເປັນຕົວຢ່າງ ເຮົາບໍ່ໄດ້ບັງຄັບ ເຮົາບໍ່ໄດ້ຊັກຊວນວ່າຕ້ອງເຂົ້າສາສະໜາພຸດນຳເຮົາເດີ ແບບນີ້ເນາະ. ແລ້ວເຮົາກໍອະທິຖານເນາະ ເພາະນ້ອງຄົງບໍ່ເຄີຍເຫັນ ບໍ່ເຄີຍເຫັນ ສຽບແບບນີ້ ນີ້ພີ່ນ້ອງເອີຍເນາະ. ແລ້ວກໍນີ້ເນາະ ແລ້ວກໍນີ້ເນາະ ນີ້ມາອຸ້ມບາດນີ້ ຖ່າຍຮູບ ນີ້ແຫຼະບາດນີ້ເນາະ ຖ່າຍຮູບເອົາ ແກັບໜ້າຈໍ ມາ ອ້າວ ໄດ້ແລ້ວເນາະ ໄປ ບາດນີ້ເຂົ້າວັດບາດນີ້ ນີ້ແຫຼະກະເງິນສ່ວນນີ້ກະຊິເຂົ້າວັດເນາະ ເຂົ້າວັດກະຖືວ່າທຳບຸນແລ້ວພີ່ນ້ອງເອີຍເນາະ ບໍ່ມີຫຍັງຫຼາຍເນາະ. ນີ້ເອົາໄວ້ກ່ອນເນາະ. ເອົາໄດ້ເນາະ ດຽວລາພີ່ລານ້ອງກ່ອນເນາະ ດຽວພົບເຈີກັນ ມີຫຍັງລັບ ສຳລັບທາງນີ້ແຫຼະພີ່ນ້ອງ ທາງນ້ອງນຳກັນເນາະ. ໂດຍ ເອົາ ດຽວທາງເມືອງຊຽງລາກ່ອນເດີ. ໂດຍ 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 ນ້ອງລາວຊິແກະຂະໜົມໃຫ້ກິນນີ້ແຫຼະ ຂໍ ເອົາໃຫ້ນ້ອງເພິ່ນແລ້ວກໍກິນນຳນ້ອງອີກບໍ່ນີ້? ຂໍອັນໜຶ່ງນະ ມອບແລ້ວກໍກິນນຳກັນ ມອບກໍກິນກັນ. ຂອບໃຈເດີ ໂດຍ ໃຈຫຼາຍ ໂອ້ຍ ຮອດຮ້ານ ໄອ ບໍ່ເປັນຫຍັງ ບໍ່ເປັນຫຍັງ ອາເດ້ ເປັນຄົນໃຈດີແທ້ນີ້ ເບິ່ງຢູ່ເບິ່ງແລ້ວ ບາງຢ່າງຢູ່ເບິ່ງ ໂອ້ຍ ມາເດີ ເອົາ ກິນນຳກັນເນາະ. ດຽວບັດຈັນຈັບເອງກໍໄດ້ ບໍ່ຊິເຂີນໆໄປເລີຍມື້ໜຶ່ງເນາະ. ສຳພາດຜູ້ເສຍຜູ້ສາວນີ້ ຈັກເປັນຫຍັງໄດ້ຂ້ອຍໄດ້ ເຂີນໄດ້ ແບບເຮົາເວົ້າຫຍັງບໍ່ເປັນນະ ແບບວ່າມັນເກັ່ງແບບໜຶ່ງນະ. ຄວາມງາມເພິ່ນບໍ່? ບໍ່ງາມກໍແມ່ນ ແບບວ່າເຮົາແບບສຳພາດແຕ່ເກົ່ານະ ມີແຕ່ສຳພາດແຕ່ເດັກນ້ອຍ ແລ້ວກໍຜູ້ເຖົ້າ. ໄປສຳພາດຜູ້ເຖົ້າເປັນໄງ? ເຮົາໄປກິນເຂົ້າກັນເດີ ໄດ້ໆໆ ໂອເຄເນາະ ໂດຍໃຫ້ນ້ອງເພິ່ນໄປກິນເຂົ້າກ່ອນ ຕາມໄປກໍໄດ້ ຂ້ອຍບໍ່ຍາກເດ້ເນາະ ໃຫ້ຂ້ອຍຕາມໄປ ຕາມໄປເນາະ. ມີແຕ່ເນາະ ຝາກທີມງານເດ້ພີ່ນ້ອງເອີຍເນາະ ເບິ່ງເນາະ ຕົ້ນອັນນີ້ນະ ເຮົານຳກັນ ໂກດ ແມ່ນ ໂກດເງິນ ໂກດຄຳ ໂກດທອງ ພີ່ນ້ອງເອີຍ ນີ້ບຸນ ໂກດເງິນ ຜ້າປ່າວັນທີ 1 ເນາະ ວັນທີ 1 ທີ 1 ເດືອນ 3 ທີ 1 ເດືອນ 3 ເດີ ນຳກັນເດີເບິດທຸກຄົນ ເນາະ ສະບາຍດີເນາະ ບຸນຮອດຈອດກ້ຽວ ແລ້ວຖືວ່າເຮືອນຫຼັງນີ້ນີ້ສຳຄັນເນາະ. ນັ້ນແຫຼະ ຢູ່ບໍ່ຢູ່ງ່າຍເດ້ ຊິເອົາຂອງຜ້າປ່າໄປຕັ້ງຢູ່ຫັ້ນນະ ວິວກໍຂຶ້ນ ແລ້ວກໍໝູ່ກໍແອ່ນຟັງໄຫຼມາ ມື້ອື່ນກໍເບົາລີກໍມານີ້. ຮະ ເບົາລີມາ ເບົາລີກໍມາອີກ. ຈັກວ່າລາວຊື້ຕູ້ເຢັນມາໃຫ້ຈັກບໍ່? ເຫັນລາວແກ່ບໍ່? ເຫັນ ເອົ້າ ເຫັນຕູ້ເຢັນຢູ່ຫຼັງ. ລາວລຸ້ນບໍ່? ລາວບອກໃຫ້ລຸ້ນບໍ່? ບໍ່ແລ້ວ ເຫັນລາວຊື້ວານເນາະ ເຈົ້າຂ້ອຍຖາມຢູ່ ບໍ່ ລາວເວົ້າລຸ້ນບໍ່? ລາວບອກໃຫ້ລຸ້ນບໍ່? ບໍ່ແລ້ວ ລຸ້ນຜູ້ໂຊກດີ ຄິດຈັ່ງໄດ້ເອງເດ້. ກູ ເຫັນລາວຊື້ຕູ້ເຢັນບໍ່? ໂອ້ຍ ເພິ່ນຊັ້ນນະ ເຮືອນໜູເຮີມນີ້ ຕູ້ເຢັນໜ້ອຍໜຶ່ງ ລາວວ່າຊິເດີນທາງມື້ອື່ນ. ຫັ້ນ ຢ້ານແມ່ນໄດ້ ຂ້ອຍ ໂອ້ຍ ດີໃຈໄດ້ຕູ້ເຢັນ. ໂອ້ ດີໃຈກ່ອນແຫຼະ ຈະໄດ້ອົກຫັກນະ. ໂຍ ເຮັດໄດ້ຊະ ຜິດຫວັງນະ ເນາະ ຢ່າຫວັງຫຼາຍ. ບັດໝູ່ຊື້ແລ້ວ ໝູ່ຄືບໍ່ໄປແຕ່ເຫິງຊະ. ຍັງປະໄວ້ຫຼັງລົດຄືເກົ່າ. ເອີ ເອົ້າ ຍັງບໍ່ໄດ້ເຫັນມອບເນາະ. ໂຄໂລໄປໂຄໂລມາຢູ່. ເຫັນຢູ່ແມ່ນລະວ່າຕູນເນາະ. ໂຍຍ ເບິດພືດ ເຫັນຢູ່. ສະຫຼອງເຮົາ ເອົາ ສະຫຼອງ ເຢ້ ເຮີ້ຍ ເຮີ້ຍ ຕູ້ເຢັນ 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 ເຮີ້ຍ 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 ຕູ້ເຢັນ ໂອ້ຍ ເວົ້າໄປກ່ອນເລີຍ ໂອ້ຍ ຂ້ອຍອ່ອນຍໍແລ້ວ ບໍ່ລີເນາະ ກໍບໍ່ແມ່ນນີ້ ບໍ່ລີນີ້ ປ້າ ເຮັດນີ້ເດ້ ຢ່າໂລດ ຝາກເຖິງບ່າວລີ ຄລິບນີ້ຝາກເຖິງບ່າວລີເດີພີ່ນ້ອງເດີ ທາງນີ້ໂຮກ່ອນເດີ ທາງນີ້ເດີ ສົມມຸດວ່າບໍ່ແມ່ນກໍລາວແກ່ຂຶ້ນມາລອຍໃຫ້ກໍໄດ້ນະ ເນາະ ເຕັກຕ່ຳ ເອົາ ບໍ່ເນາະ ມັນ ມາອ່ອຍເສຍໃຈແລ້ວເນາະ ບໍ່ຕ້ອງເຮັດໄດ້ແບບນັ້ນເນາະ ເຮັດໄດ້ບໍ່ ເສຍໃຈໄດ້ ເຈັບ ມາຫຍອກມາຫຍໍ້ກັນແບບນັ້ນ ເອົາ ບໍ່ເອົາ ແກ່ມາພີ້ນີ້ຊິໃຫ້ໃຜເອົາ ເອົາເຖາະ ເຮືອນນີ້ກໍບໍ່ມີໄຟຟ້າ ນ້ອງບຸດຈັກ ບຸດສະບາ ບຸດສະບາກໍບໍ່ມີໄຟຟ້າ ລາວບໍ່ເຄີຍເຂົ້າໄປເທື່ອ ລາວບໍ່ເຄີຍເຂົ້າ ບໍ່ເຄີຍເຂົ້າເທື່ອ ເຮືອນໃຜເຄີຍ ເຄີຍ ບໍ່ມີ ບໍ່ມີນີ້ແລ້ວ ເນາະ ໂອ້ ຄັກແລ້ວ ຄັກແລ້ວ ສະບາຍດີ ເພາະວ່າມື້ເຊົ້ານີ້ກໍເຮັດເຂົ້າກິນກໍກິນບໍ່ເບິດ ຢາກໄດ້ເນາະ ກິນບໍ່ເບິດແລ້ວກໍຊິໄດ້ຖິ້ມຊື່ໆເດ້ ເຊື່ອວ່າຈັນເຊື່ອອີກ ຜັກຢາກເກົ່າພຸ້ນນ້ອງ ເຊື່ອໄດ້ມາຫຼາຍກໍແຊ ໃຫ້ລຸງເຮີມລາວຄັ້ນສົມຜັກ ແຊ່ໄວ້ບັດນີ້ເນາະ ແຊ່ໃສ່ຕູ້ເຢັນໄວ້ກໍດີ ເອົາ ເວົ້າຊື່ຈັກຊິແມ່ນບໍ່ແມ່ນພີ່ນ້ອງ ແຕ່ວ່າແນວໂນ້ມມັນຢາກມາຢູ່ເດ້ເນາະ ເພາະວ່າຕູ້ເຢັນຍັງບໍ່ໄດ້ເອົາລົງ ແລ້ວກໍມື້ອື່ນລາວຊິມາ ເອີ ຂ້ອຍຊິໂທເອົາບໍ່ ເຊັກເບິ່ງກໍໄດ້ເຮີ້ຍ ລອງ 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 ມັນຢາກຮູ້ໄດ້ຂ້ອຍກໍໄດ້ ຕູ້ເຢັນ ເອົາລົງແລ້ວບໍ່ ກຳລັງຕື່ນ ເອົາລົງແລ້ວບໍ່ຕູ້ເຢັນ ເອົາລົງແລ້ວບໍ່ ຄຳວ່າຍັງນະ ປາກເອີ ເປີດລຳໂພງ ມາແລ້ວເຮົາຕູ້ເຢັນໄດ້ຢູ່ ງຽບ ງຽບ ງຽບເດີ ຟັງເບິ່ງກ່ອນເດີ ຟັງເບິ່ງ ເຂົາຊິບໍ່ຮ້າຍໃຜບໍ່ ຟັງ ເຮົາກໍຊິເວົ້າເປີດເຜີຍຕິ ຮັລໂຫຼເຖົ້າ ຕອນນີ້ລາວຫຼັບແລ້ວ ລາວຊິມາ ມາແລ້ວ ວາງສາຍ ວາງສາຍ ຢູ່ ແລ້ວກັນ ບໍ່ຈັກ ບໍ່ຈັກ ບໍ່ຈັກແລ້ວ ບໍ່ ຈັກວ່າລາວຄົວຜິດບໍ່ຈັກ ເອົາໃໝ່ດູ ຍັງງຸ່ມເລີຍ ສະແດງວ່າຍັງຖ່າຍຄລິບຢູ່ນີ້ ຖ່າຍຄລິບ ຖ່າຍຄລິບ ລາວຫາກະເປງເປັນເນາະ ລາວຫາຊິຕື່ມ ເບິ່ງ ຖ່າຍຮູບທີມງານອັນລົງໜ້າປົກກ່ອນ ໜຶ່ງ ສອງ ໂອ້ຍ ມັນຂາດພີ່ນ້ອງ ບໍ່ຮັບ ແລ້ວໃຫ້ລຸ້ນດີໆນີ້ເນາະ ຈະວ່າລາວມາມື້ນີ້ຈັກບໍ່ ຄືໄດ້ຍິນລາວເວົ້າວ່າວັນທີ 22 ວ່າ ບໍ່ ມື້ນີ້ວັນເກີດນ້ອງຢູລິ ເອີຍ ແມ່ນແລ້ວ ຢູລິໃສ ບໍ່ແມ່ນ ຢູລິ ຢູລິ ໂອ້ຍ ຍັງບໍ່ໄດ້ມາ ທີ່ວ່າວັນເກີດນ້ອງຢູລິ ຄືເກີດຄອດລູກຂ້ອຍເນາະ ຢູລິ ຢູລິ ລູກ ນ້ອງ ລູກບ່າວຕຽງເພິ່ນມື້ນີ້ ເອົາວັນເກີດນ້ອງວິລີເພິ່ນ ໂອ້ ບ່າວຈັນກໍອາດຊິບໍ່ໄດ້ເມືອ ກໍຊິໄດ້ຝາກແມ່ນ້ອງເຊີເພິ່ນແຫຼະມາພີ່ນ້ອງເອີຍເນາະ ໂດຍ ວ່າບໍ່ໄດ້ຢູ່ ມື້ອື່ນນີ້ບ່າວລີເພິ່ນເດີນທາງ ໃສ ລູກນັ້ນລາວນະ ລູກໂຕນ້ອຍລາວ ລູກໂຕນ້ອຍ ລາວ ເກີດລາວເມື່ອກີ້ນະ ຄົນລະປີບໍ່ ຂ້ອຍກໍບໍ່ຈື່ ໂຕນ້ອຍ ມັນເກີດລາວບໍ່ໄດ້ຈັດນະ ບໍ່ໄດ້ຈັດ ບໍ່ໄດ້ຈັດ ກິນໝູກັບປາຕູນບາງຍາວ ແມ່ນ ບໍ່ໄດ້ຈັດ ລາວຖ້າເລື່ອນມານີ້ແຫຼະ ເຮັດພ້ອມ ພ້ອມລູກເລີຍ ລູກເລີຍນະ ເຮັດໃຫ້ລູກວ່າຊັ້ນຊະ ທີມງານມາຢູ່ພີ້ເບິດແລ້ວຕິ ທີມງານມາຢູ່ພີ້ເບິດເລີຍພີ່ນ້ອງເອີຍເນາະ ກະ ແລ້ວໃຫ້ອັນພວກຜູ້ຍິງເນາະ ພວກຜູ້ຍິງ ລາວຂຶ້ນມາກໍຈັ່ງວ່າກັນ ໃຫ້ພວກຜູ້ຍິງເພິ່ນໄປກໍໄດ້ດອກ ງານເດັກນ້ອຍພີ່ນ້ອງເອີຍເນາະ ທຳມະດາ ຢູ່ນີ້ຫັ້ນແຫຼະ ຮະ ຈະເນາະ ຈັ່ງໃດກໍດຽວແຫ່ຂະບວນເມືອກິນເຂົ້າທ່ຽງຢູ່ພຸ້ນອີກເນາະ ໄປຕັ້ງຢູ່ພຸ້ນອີກພີ່ນ້ອງເອີຍ ດຽວບ່າວຈັນເຂົ້າໄປສະແດງຄວາມຍິນດີນຳນ້ອງເພິ່ນອີກຮອບໜຶ່ງກ່ອນ ໄດ້ງົບ 5 ລ້ານ ເອົາ ປູກມັນ ໄວ້ງົບປູກມັນ ລາວວ່າຊິເອົາໄປປູກມັນ ນຳໃຜນະ ນຳເຖົ້າລຸງເຮີມ ບໍ່ ມາອີກແລ້ວບໍ່ ເອົ້າ ຊ່າງບໍ່ຖາມເລີຍ ຊ່າງແທ້ ລາວບອກວ່າ ບ່າວລຸງເຮີມບໍ່ໃຫ້ບອກໃຜເດ້ ລາວວ່າ ແບບນີ້ບໍ່ ເອົານີ້ບໍ່ ເອົາແບບເຊີໄພ ລາວວ່າ ບໍ່ ເຮົາຮູ້ຜູ້ດຽວເນາະ ຂ້ອຍຮູ້ຜູ້ດຽວຂ້ອຍ ລາວບອກຊິມແຕ່ຂ້ອຍ ຂ້ອຍກໍບໍ່ບອກໃຜອີກ ຂ້ອຍກະ ໜ້າຈົນຂຽວກິນ ຈະບອກນ້ອງ ໂອ້ຍ ເຈົ້າພາດແລ້ວ ເຈົ້ານະ ໂອ້ ໂຫ ດີເລີຍ ລາວໄດ້ງົບ 5 ລ້ານ ລາວຊິໄດ້ ລາວຊິນັ້ນ ລາວຊິຈ້າງ ຄົນບໍ່ວ່າງ ຄົນບໍ່ມາ ມື້ອື່ນເພິ່ນຊິໄປເລືອກຕັ້ງ ດຽວຊິ ອາດຈະເປັນມື້ອື່ນເນາະ ເພາະມື້ອື່ນກໍໄປເລືອກຕັ້ງເດ້ ແມ່ນ ມື້ນີ້ກໍບໍ່ມີຄົນວ່າງນະ ດີໃຈນຳນ້ອງເພິ່ນພີ່ນ້ອງເອີຍເນາະ ໂດຍ ຕາກແດດດັງກໍຫຼັງກອມ ໂອ້ ແຕ່ວ່າໜ້າລາວຄືກ້ຽງເນາະ ໜ້າໃສເນາະ ຄືບໍ່ຄືໜ້າຂ້ອຍເນາະ ບໍ່ມີຝ້າມີ ໜ້າຂ້ອຍຄືວ່າຢູ່ຮົ່ມຢູ່ເງົາຢູ່ ຄືວ່າເດ້ເຂົ້າເລ່ເຂົ້າ ຄືວ່າບໍ່ໄດ້ຕາກແດດຕາກໃນຕິ ແມ່ນ ທີມງານເບິດສູ່ຄົນສູ້ຂ້ອຍບໍ່ໄດ້ເດ້ ໜ້າຂີ້ຮ້າຍ ເນາະ ຂ້ອຍບໍ່ໄດ້ວ່າສູ້ຂ້ອຍບໍ່ໄດ້ ລຸມຫຼໍ່ໄດ້ ໃຫ້ດີໃຈໄດ້ເລີຍ ຍັງລໍຢູ່ເດ້ ໂອ້ຍ ຂ້ອຍຂີ່ລົດຈັກນີ້ຄືວ່າຈັນເດ້ ແມ່ນ ອັນນີ້ຂະໜາດຂີ່ລົດໃຫຍ່ໃສ່ແອຢ່າງດີເດ້ນີ້. ອັນນີ້ຍັງ ຂ້ອຍຍັງຖອດເງາະອອກທັນໄດ້ເບິດເດ້ນີ້. ໂອ້ຍ ເຂົ້າປ່າຄັກເລີຍ. ເພິ່ນວ່າເພິ່ນເງາະປ່າແລ້ວ. ເຈົ້າເຫັນບໍ່ ອັນເວລາເງາະ ອັນສັງທອງ ອັນເງາະ ຖອດເງາະອອກນະ ເວລາຍ່າງໄປນີ້ປາກາຍສີທອງເດືອມມາໄປບໍ່? ສີເບິດປອງໜຶ່ງ. ສີຂາວບໍ່? ສີພຸ້ນ. ເອົາ ໂອເຄ ໂອເຄເນາະ ມີຫຍັງກິນທ່ຽງກິນຫຍັງກະ ອັນ ຈັ່ງວ່າກັນອີກທີໜຶ່ງເນາະ. ໄປໆ ເຮົາຂໍຕົວລາກ່ອນ ຄລິບນີ້ພີ່ນ້ອງເອີຍເນາະ. ເຂົ້າໄປ ອັນ ທັກຖາມນ້ອງເພິ່ນອີກຮອບໜຶ່ງກ່ອນເນາະ. ເພິ່ນກິນເຂົ້າທ່ຽງວ່າຊັ້ນພີ່ນ້ອງ. ເບິ່ງກ່ອນເດີເນາະ ມີຫຍັງເນາະສູ່ນ້ອງເພິ່ນກິນມື້ນີ້. ເອົາ ອີຫຍັງອີກນະ? ໂອ້ຍ ຂ້ອຍບໍ່ໄດ້ດອກ ຂ້ອຍຖ່າຍຄລິບຕົວນີ້ແລ້ວມື້ວານນີ້. ຖ່າຍຄລິບນີ້ແຫຼະ ອັນເພິ່ນບລັອກໄວ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ຄືສຽງຕຳຄົກຕຳສາກ ໃຜກໍຕຳຫາ? ນ້ອງກອງມີບໍ່? ໄປເບິ່ງນ້ອງເພິ່ນກ່ອນຊັ້ນເນາະ. ອັນນີ້ອັນຢາຍອັນນ້ອງໆເພິ່ນກິນແດ່ເລັກນ້ອຍ ມາຫຸ້ມກັນພີ່ນ້ອງເອີຍເນາະ. ຕອນທ່ຽງໆ ແດດຮ້ອນໆ ພີ່ນ້ອງເອີຍ ມື້ນີ້ເນາະ. ໄດ້ຍິນແຕ່ສຽງຄົກສຽງສາກເພິ່ນຕຳສະໜັ່ນຫວັ່ນໄຫວຢູ່ທາງນີ້ພີ່ນ້ອງເອີຍເນາະ. ນ້ອງກອງມີ ມີໄປສັງເດ້ກິນມື້ນີ້? ຕຳໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມ. ອຸ້ຍ ອາຫານເພິ່ນແຕ່ລະມື້ພີ່ນ້ອງເອີຍເນາະ. ໂອ້ ມັນຄືດັງຄັກແທ້ເນາະພວກເຈົ້າ. ຂ້ອຍນຶກວ່າອັນກະດົງງົວ. ໂອ້ ອໍ ອັນນີ້ເຂົ້າທ່ຽງບໍ່? ໂດຍ. ອາດຈະເຮັດວຽກເມື່ອຍໆ ໄປຊື້ຫໍ່ສົ້ມກິນນີ້ບໍ່ໝົດແລ້ວ ບໍ່ມີ. ອໍ ໄປຕຳໜໍ່ໄມ້ສົ້ມກິນ. ບໍ່ມີແນວກິນຊ້ຳມື້ນີ້. ພີ່ນ້ອງເນາະ ອາຈານກໍບໍ່ໄດ້ຊື້ແນວກິນມາຕ້ອນຊ້ຳມື້ນີ້ພີ່ນ້ອງເອີຍ. ຊື້ແຕ່ເຂົ້າຕົ້ມຂະໜົມມາໃຫ້ເນາະ. ແຊບຢູ່ດອກເນາະ. ແຊບ. ເພິ່ນເອົາມາຈາກອັນຮົ້ວຈາກສວນ ແລ້ວກໍເຮັດກິນອີກເດ້ພີ່ນ້ອງ. ນ້ອງເພິ່ນກໍໄດ້ ຍັງບໍ່ໄດ້ຈ້າງບໍ່ນ້ອງ? ຍັງ. ໄປຖາມເຂົາເຊົ້ານີ້ ເຂົາວ່າມື້ອື່ນກໍຍັງຄາບ່ອນຕັດ ມື້ອື່ນເພິ່ນຈຶ່ງໄດ້ໄປ. ໂອ້ ມື້ນີ້ເຂົາຄາວຽກເຂົາ. ໂອ້ ແມ່ນແລ້ວ ມື້ອື່ນນີ້ອັນເປັນມື້ເລືອກຕັ້ງເນາະ. ແມ່ນ. ມື້ປ່ອນບັດເລືອກຕັ້ງ ເພາະວ່າມື້ອື່ນ ອັນທ່ານຜູ້ນຳພີ່ນ້ອງເອີຍເນາະ. ເລືອກຕັ້ງປີໜຶ່ງ 4 ປີມີເທື່ອໜຶ່ງເນາະ. ນ້ອງເພິ່ນກໍເລີຍອັນທົນເຮັດໄປກ່ອນເນາະນ້ອງເນາະ. ເຮັດໄປກ່ອນ ເຮັດໄປກ່ອນ ແລ້ວກໍເອົາເງິນສ່ວນນັ້ນຊື້ຢາກຊື້ກິນພີ່ນ້ອງເອີຍເນາະ. ເພື່ອ ໂອ້ຍ ມັນຕ້ອງໃຊ້ຫຍັງແດ່ ອັນຄຳວ່າຈ້າງເພິ່ນນີ້ ເຂົ້າເຮົາເອງບໍ່? ເຂົ້າເຂົາເອງ. ເຂົ້າເພິ່ນເອງ. ຊື້ແຕ່ຂອງກິນໃຫ້ເຂົາເພິ່ນ. ອໍ ຂອງກິນນ້ຳນີ້ເນາະ. ໂດຍ. ອໍ ຊື້ແຕ່ອາຫານການກິນ. ນີ້ເດີພີ່ນ້ອງເອີຍ ອາຫານກິນນັ້ນນະ ຜູ້ສາວເພິ່ນເນາະ. ອາຫານແບບງ່າຍໆ ບ້ານໆ ຕຳໜໍ່ໄມ້ສົ້ມໃສ່ໝາກພິກເນາະ ຈິ້ມກັບເຂົ້າໜຽວ ເບິດເທົ່ານີ້. ເບິດເທົ່ານີ້. ເອີຍ ແນວອ້ວນຊິພີອີ່ຫຼີ ຂອງກິນກໍໄດ້. ເອົາ ມັນມື້ໜ້າ ມື້ໜ້າຂ້ອຍຊິເຊັນໄວ້ເດີເນາະ. ຂ້ອຍມາຮອບໜ້າຂ້ອຍຊິຊື້ແນວກິນມາໃຫ້. ໂດຍ. ເນາະ ຮອບນີ້ຊື້ແຕ່ຂະໜົມມາໃຫ້ນ້ອງໆເພິ່ນກິນນີ້ເນາະ. ເມື່ອຍບໍ່ມື້ນີ້ ເມື່ອຍບໍ່? ເມື່ອຍ ມື້ນີ້ແດດຊ້ຳ ເນາະ. ມື້ວານນີ້ລົມ ມື້ນີ້ແດດແຮງ ມື້ນີ້ພີ່ນ້ອງເອີຍ ແດດແຮງ. ຊັກຊວນນ້ອງເພິ່ນທຳບຸນພີ່ນ້ອງເອີຍເນາະ. ເພິ່ນບໍ່ເຄີຍໄປ ແມ່ນອີ່ຫຼີບໍ່ນ້ອງ? ເວົ້າອີ່ຫຼີບໍ່? ເວົ້າອີ່ຫຼີ ເຄີຍໄປ. ບໍ່ເຄີຍໄປອີ່ຫຼີ. ບຸນກໍບໍ່ເຄີຍບໍ່? ບໍ່. ເອົ້າ ໝູ່ຄູ່ບໍ່ມີບໍ່ ສະໝູ່ລຸ້ນຮານປານດຽວກັນ? ມີກໍມີບ້ານອື່ນ ເຂົາບໍ່ໄດ້ໄປນຳເຂົາ. ຢູ່ໄກຊີ້ເນາະ. ໂດຍ. ໂອ້ຍ ຢູ່ໄກກໍລົດກໍບໍ່ມີແດ່ ກໍເລີຍບໍ່ໄດ້ໄປ. ຊິຄ້າຍໆກັບນ້ອງນ້ຳນີ້ພີ່ນ້ອງເອີຍ ນ້ອງນ້ຳທີ່ຊຸມເຮົາເຮັດເຮືອນໃຫ້ນີ້ພີ່ນ້ອງເອີຍເນາະ. ບໍ່ເຄີຍໄປໃສຈັກເທື່ອ ຍ້ອນບໍ່ມີລົດເນາະ. ໂດຍ. ແລ້ວກໍໝູ່ຄູ່ເພິ່ນກໍມີ ແລ້ວກໍໄປແຕ່ໝູ່ແຕ່ຄູ່ວ່າຊັ້ນຊະເນາະ. ນ້ອງເພິ່ນກໍຄືກັນ ອັນນີ້ຢູ່ເຮືອນຜູ້ດຽວຊ້ຳເນາະ ຢູ່ໄກໝູ່ຊ້ຳ ໝູ່ບໍ່ມາຮັບອອກກໍແລ້ວແຫຼະເນາະ. ແລ້ວ. ເອົາ ໂອເຄ ອັນນ້ອງເພິ່ນ ຢ້ານນ້ອງເພິ່ນຫິວເຂົ້າ ພີ່ນ້ອງກໍຖາມໜ້ອຍໆ ແຕ່ຖາມນານໆໄດ້ກັນເນາະ. ເອົາ ກິນເຂົ້າຊະນ້ອງ ກິນເຂົ້າຊະ ໄປ ໂດຍ ເນາະ. ເອົາເນາະ. ແມ່ ຕູ້ແມ່ເພິ່ນກໍກຳລັງມາແຕ່ເຮັດວຽກ ເພິ່ນຫິວເຂົ້າແລ້ວຫັ້ນ. ອາຫານກິນເພິ່ນຕຳແຈ່ວໜໍ່ໄມ້ມື້ນີ້ເນາະ. ເອີຍ ພີ່ນ້ອງເອີຍເນາະ ເປັນຕາແຊບອີ່ຫຼີ ອັນຂອງກິນເພິ່ນ. ເອົາ ມີເງິນກໍຍັງຈ້າງບໍ່ໄດ້ເພິ່ນວ່າ ພີ່ນ້ອງເອີຍ ເພາະວ່າ ເພິ່ນມີຄ່າເລືອກຕັ້ງເນາະ. ຄ່າເລືອກຕັ້ງ ຕ້ອງເລືອກຕັ້ງ ອັນປ່ອນບັດແລ້ວພຸ້ນແຫຼະເນາະ ຈັ່ງຊິໄດ້ຄູ່ຄົນເພິ່ນເຮັດ. ຂອບໃຈລູກເອີຍ. ໂດຍ ຂອບໃຈລູກ ເອີຍ ໄດ້ແຕ່ຂະໜົມມາຕ້ອນ ບໍ່ມີແນວກິນຊ້ຳແມ່ເນາະ. ຂອບໃຈເນາະ. ນີ້ວ່າຂອງກິນເພິ່ນນະ ເນາະ ແຈ່ວ ແຈ່ວໜໍ່ໄມ້ດອງ ໝາກເຂືອ ໝາກເຂືອຄືນຊ້ຳ ພີ່ນ້ອງເອີຍ. ຈັ່ງພໍເພິ່ນຈັ່ງສຸຂະພາບດີ. ຮ້ອນມື້ນີ້ເນາະ ແດດແຮງມື້ນີ້. ນີ້ ເຮົາກໍເຮັດແຕ່ເຊົ້າ ປານນີ້ໄດ້ກິນເຂົ້າເຊົ້າ. ເຂົ້າມາໃຈດີ ກິນເຂົ້າ. ພວກນ້ອງເພິ່ນກໍໄປຊ່ອຍວຽກບໍ່ມື້ນີ້? ບໍ່ໄດ້ໄປ ເປັນໄຂ້. ເລືອດອອກທາງຫຼັງຄືນນີ້. ເອົ້າ ໃຜ? ຕົກໃຈ. ແມ່ເປັນຫຍັງເລືອດອອກ ເລືອດໄຫຼ. ໂອ້ ອັນນ້ອງ ອັນແຕງກິງເພິ່ນນີ້ບໍ່? ໂອ້ ມັນອາກາດມັນປ່ຽນເດ້ຫັ້ນເນາະ. ກິນຢາ ອັນຊື້ຢາກິນໄດ້ບໍ່? ຍັງ. ກິນຢາປານະ. ລະບ່າວມີຢາອັນນັ້ນຢູ່ ດຽວອັນມາຮອບໜ້າ ດຽວອັນລະບ່າວຊິເອົາໃຫ້ ຢາຈາກອັນຝັ່ງຕ່າງປະເທດເພິ່ນຝາກມາໃຫ້ເນາະ. ເມັດໃຫຍ່ໆ ກິນເມັດໜຶ່ງ ແຕ່ວ່າມັນກິນແລ້ວມີແຕ່ຢາກນອນເດ້. ກິນແລ້ວລົ້ມໂລດ. ມັນແຮງ. ເອົາ ສົມຊິເປັນຕາແຊບເດ້ພີ່ນ້ອງ ເພິ່ນກິນເຂົ້າ ກິນກັບໝາກກະຖິນເນາະ. ໝາກກະເສກ. ໂອ້ຍ ເນາະ ບໍ່ໄດ້ຊື້ແນວກິນມາໃຫ້. ເອົາ ເຂົ້າມາຮອບໜ້າຊິອັນ ຊື້ແນວກິນມາຝາກເດີ. ຂອບໃຈ. ເອົາ ໂອເຄ ໂອເຄເນາະ. ເອົາ ພາກັນກິນເຂົ້າຊະ ດຽວວ່າຈັນເມືອອັນລວມໝູ່ເພິ່ນກ່ອນເນາະ. ເພິ່ນເອົາອັນ ເພິ່ນເອີ້ນໂກດ ເອົາອັນ ເອົາກອງຜ້າປ່າເນາະ ຊິມີບຸນ. ບໍ່ເຄີຍໄປເປັນວັດຈັກເທື່ອລາວວ່າ. ບໍ່ເຄີຍ. ນ້ອງໆຄືກັນບໍ່? ເຈົ້າຄືກັນບໍ່? ບໍ່ໄດ້ເຄີຍເຂົ້າວັດ. ບໍ່ຮັດ ບໍ່ຮັດ. ໂອ້ ນີ້ໃຫ້ເຕັກລົດຢູ່ທີ່ຢູ່ນີ້ລະອາຍໝູ່ ໝູ່ພາໄປກໍບໍ່ໄປ ເນາະ. ສອນກັນວ່າ ບໍ່ ບໍ່ ບໍ່ວ່າ. ຍັງສອນ ນັ້ນກໍຊິບໍ່ເຄີຍໄປ ເນາະ. ມີລົດຂີ່ນ້ອງເພິ່ນ ພີ່ນ້ອງເອີຍ ຊິໄປດິນໄປແອ່ນນຳໝູ່ກໍບໍ່ມີເນາະ. ນຳໝູ່ບໍ່ມາດິນນຳກໍບໍ່ໄດ້ດິນນຳໝູ່ຊ້ຳ ພີ່ນ້ອງເອີຍ. ອັນຊຸມພໍ່ ທັງພໍ່ນີ້ ອັນຖືອັນນັ້ນບໍ່ ຖືຜີບໍ່ພໍ່? ໂດຍ. ໂອ້ ແມ່ນໆ ແຕ່ວ່າເຂົ້າວັດເຂົ້າວາກໍໄດ້ເນາະ. ບໍ່ກ່ຽວກັນ. ຖືຮີດ ຖືຮີດຕາມພໍ່ແມ່ແຕ່ກີ້ເນາະ. ໂດຍ ໂດຍ ປະບໍ່ໄດ້ແລ້ວລູກເອີຍ. ນັ້ນແຫຼະ ເຮົາເຄີຍນັບຖືເພິ່ນເດ້ເນາະ. ຖືພໍ່ແມ່. ທາງບ່າວຈັນກໍຫາກະອັນປະນີ້ແຫຼະ ແຕ່ກີ້ມີຕູ້ກະ ມີຕູ້ໃຫຍ່ໃນເຮືອນເພິ່ນກະຖືຄືກັນ. ເພິ່ນກະຖືສາສະໜາ ອັນຖືຮີດຄືກັນ ຮີດຜີຄືກັນ. ແມ່ຕູ້ເພິ່ນເສຍໄປແລ້ວກະເລີຍຈັ່ງໄດ້ປະບັດນີ້. ແມ່ຕູ້ໃຫຍ່ຢູ່ໃນເຮືອນ ເປັນຄົນແຕ່ກີ້ນີ້ແມ່ນຖືອັນດຽວກັນເບິດເນາະ. ຄືເຮົານີ້ ຍັງເຮົານີ້ບໍ່ໃຫ້ລູກຫຼານປະໄວ້. ສືບທອດເນາະ. ມິດບຸນແລ້ວ ແລ້ວແຕ່ເຂົາ. ມີຫຍັງເຮົາ ເຮົາຊິສ້າງສາ ເອົາລູກເອົາຜົວທາງອື່ນທາງໄກ ແລ້ວກະຊິປະກະແລ້ວແຕ່ເຂົາເນາະ. ເອົາໃຫ້ເພິ່ນກິນເຂົ້າກ່ອນພີ່ນ້ອງເອີຍເນາະ. ທາງເຮົາໄປກ່ອນເດີ. ສະບາຍດີເດີເນາະ. ເອົາ ພີ່ນ້ອງເອີຍ ນ້ອງກອງມີເພິ່ນຍັງບໍ່ທັນໄດ້ຫາຄູ່ຄົນມາຊ່ອຍວ່າຊັ້ນ ຍັງອັນນັ້ນຢູ່ເນາະ. ເພິ່ນຍັງເລືອກຕັ້ງມື້ອື່ນ. ກະຍິນດີນຳນ້ອງເພິ່ນ ພີ່ນ້ອງເອີຍ ຊິວ່າມີເງິນເນາະ ໃນການໃຊ້ຊີວິດເນາະ ກະຊິໄດ້ຊ່ອຍເຫື່ອຊ່ອຍແຮງ ການເຮັດວຽກເຮັດງານຂອງນ້ອງເພິ່ນເນາະ. ຂະຫຍັນນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ ເປັນຄົນທີ່ບໍ່ຮູ້ໂລກໂຊຊຽວເນາະ. ຄ່ຳມາກໍນອນ ຕື່ນມາກໍເຮັດວຽກເນາະ ແລະຢູ່ກັບນີ້. ມີຫຼາຍຄົນຢູ່ວ່າ ອາຈານເອີຍ ວ່າຊັ້ນເນາະ ຊ່ອຍລະດົມກັນສຸມໃສ່ຊ່ອຍເຮັດເຮືອນໄຟໃຫ້ນ້ອງເພິ່ນໃໝ່ແດ່ວ່າຊັ້ນເນາະ ມັນຕ່ຳ. ເອົາ ພີ່ນ້ອງເອີຍ ກະຍິນດີເນາະ ຖ້າຜູ້ໃດຢາກເຮັດ ຢາກຊ່ວຍອັນເຮັດເຮືອນຄົວ ໝ່ອງຈູຟືນຈູໄຟໃຫ້ນ້ອງເພິ່ນເນາະ ຫ້ອງນ້ຳຫ້ອງໃນ ກະຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເນາະ. ທາງພວກເຮົາຂໍໂຕກ່ອນຄລິບນີ້ພີ່ນ້ອງເອີຍເນາະ ເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີ ເອົາບຸນມາຝາກເນາະ ເປັນຕົ້ນຜ້າປ່າພີ່ນ້ອງເອີຍ ເພິ່ນເອີ້ນເນາະ ໂກດຜ້າປ່າເນາະ ເຊີນເປັນເຈົ້າພາບເຈົ້າສັດທາໄດ້ ຍັງອີກຫຼາຍຕົ້ນວ່າຊັ້ນພີ່ນ້ອງເອີຍເນາະ. ບຸນນີ້ບໍ່ມີຂາຍໃນຕະຫຼາດວ່າຊັ້ນພີ່ນ້ອງເອີຍເນາະ ບາບບິແບ່ງປັນກັນບໍ່ໄດ້ ໃຜຢາກໄດ້ກະເຮັດເອົາເນາະພີ່ນ້ອງເນາະ. ຄືທາງບ່າວຈັນນີ້ກະເຮັດໂຕຂອງບ່າວຈັນເອງພີ່ນ້ອງເອີຍເນາະ ເປັນກຳຂອງບ່າວຈັນເອງເນາະ ຖ່າຍເອງເນາະ ເຮັດຜິດເພິ່ນກະລົບບລັອກ ລະງັບບໍ່ໃຫ້ລົງຄລິບວ່າຊັ້ນຊະເນາະ. ເຮົາກະຍອມຮັບແຫຼະ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ເຮົາເຮັດຜິດກົດເພິ່ນເດ້ເນາະ ເຮັດຈັ່ງໃດ. ນີ້ແຫຼະເພິ່ນວ່າພີ່ນ້ອງເອີຍເນາະ ຢາກໄດ້ດີ ເຮົາກະເຮັດເອົາວ່າຊັ້ນຊະເນາະ ຢາກໄດ້ສິ່ງໃດກະເຮັດເອົາ ເຮັດສິ່ງໃດກະໄດ້ສິ່ງນັ້ນຫັ້ນແຫຼະ ວ່າຊັ້ນຊະພີ່ນ້ອງເອີຍເນາະ ເພິ່ນວ່າ. ເຈີກັນອີກຄລິບໜ້າແລ້ວກັນເນາະ ຄລິບນີ້ຂໍໂຕກ່ອນເດີ ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ.